ກິນແລ້ວນະ ກິນແລ້ວເອົາເຂົ້າລົງກູ ເລີກ ນີ້ ກິນແລ້ວເລີກກິນເອົາເຂົ້າ. ຜູ້ນີ້ຖືວ່າເພິ່ນເປັນຜູ້ໃຫຍ່ທີ່ສຸດຢູ່ໃນບ້ານແຫ່ງນີ້ເນາະ. ຖືວ່າເພິ່ນ ນີ້ເນາະ ເພິ່ນມີບົດບາດສຸດແດ່ຜູ້ນີ້ໄດ໋ເນາະ. ຊື່ຫຍັງລະເຈົ້າ ຊື່ຫຍັງລະເຈົ້າ? ຈານທອງເນາະ ຈານທອງ. ເພິ່ນຊື່ລຸງຈານທອງພຸ້ນ. ຂວັນຕອກຢາເພິ່ນຈະແມ່ນຄັກ ຂວັນຕອດ. ອ້າວ ຄືວ່າຕຸ້ຍຂຶ້ນເນາະ ອ້າຍຕຸ້ຍເນາະເຈົ້າເນາະ. ໂອ້ ປະຢາມາ ປະຢາມາ. ໂອ້ ແນວຫັ້ນແຫຼະ ບໍ່ເຮັດແນວບໍ່ດີເນາະ. ແມ່ນເລີຫັ້ນນະ ມາອຶກວະ ເຂົ້າ ເຂົ້າວະ. ເຂົ້າລາວເບົາແທ້ບໍ່ ເຂົ້າເລີເນາະ. ເຂົ້າເບົາ ອັນນີ້ລຸງຈານທອງເນາະ ຖືວ່າເພິ່ນຢູ່ບ້ານກົກກ້ຽງຊຽງແມນແຕ່ເຫິງມາແລ້ວ. ໄດ້ຈັກເປົາເຂົ້າປີນີ້? ບໍ່ ໄດ້ຈັກເປົາເຂົ້ານະ? ໄດ້ 80 ບໍ່? 80 ເນາະ. ອັນນີ້ເພິ່ນກໍຢູ່ບ້ານນີ້ແຫຼະເນາະ ພີ່ນ້ອງແມ່. ເຂົາຢູ່ແບບເປັນກຸ່ມເປັນກ້ອນ ເພາະວ່າແລ້ວໄຮ່ແລ້ວນາ ແລ້ວກໍມາພັກຜ່ອນຢູ່ບ້ານຢູ່ເຮືອນເຮົານີ້. ນີ້ ນັ່ງລົມດຽວນ້ອຍໄດ້ທີ່ເຈົ້າເອີຍເນາະ. ທີ່ຈະເຫັນວິຖີຊີວິດແບບນີ້ ສ່ວນຫຼາຍແລ້ວແມ່ນຄົນໃນເມືອງໃນນາ ກໍມີແຕ່ຕື່ນເຊົ້າກໍໄປເຮັດວຽກເຮັດງານ ອັດປະຕອງປະຕູ ບໍ່ມີມານັ່ງອິນນຳດຽວ. ອັນນີ້ແລ້ວ ນີ້ເຫັນບໍ່ ນັ່ງຟິງໄຟ. ແມ່ເຖົ້າກໍໄດ້ນະ ນັ່ງຟິງໄຟນີ້ເນາະ. ອັນນະ ເອັດເດີຫັ້ນນະ ສູບຢາປະ? ນັ້ນເດ. ໂອ້ຍ ວິຖີຊີວິດເພິ່ນເຈົ້າເອີຍເນາະ ຄັກແທ້ໆ. ນີ້ ຈີ່ໝາກກ້ວຍອີກນີ້ ໝາກກ້ວຍຊົມ. ເອົາເລີຍ ເອີ້ນມັນເລີຍ ເປກ້ວຍບະ ເປເລີຍລະ ເປຈ່າຍເນາະ ເປຈ່າຍຊຸມ ເປຈ່າຍຊຸມນີ້. ສູບຢາຄັກອີ່ຫຍັງເນາະ. ຕື່ນນອນມາແລ້ວມີຄວາມສຸກເລີຍນີ້ເນາະ. ຢູ່ແບບນີ້ ຢູ່ເປັນກຸ່ມເປັນກ້ອນນີ້ ຂ້ອຍກໍຍັງມັກຢູ່ແນວນີ້ແຫຼະເຈົ້າເອີຍ ເຫັນເດ. ແຕ່ເພິ່ນຜູ້ນີ້ແຫຼະ ເພິ່ນຜູ້ທີ່ວ່າເປັນຜູ້ໃຫຍ່ຢູ່ໃນບ້ານເຮົານີ້ເນາະ ເປັນຜູ້ເບິ່ງລູກເບິ່ງຫຼານ ເບິ່ງແຍງລູກຫຼານແຖວນີ້ແຫຼະເພິ່ນນີ້ນະ. ນີ້ ເຮືອນຊານບ້ານຊ່ອງເພິ່ນຢູ່ແບບງ່າຍໆ ສະດວກສະບາຍ ແມ່ນບໍ່? ນີ້ ຖືວ່າອັດທະຍາໄສດີນະ ອັນຄົນບ້ານແຖວນີ້ນະເນາະ. ມາຢື້ດາມຖາມຂ່າວ ມາເຫັນກັນນີ້ ເຫັນບໍ່? ເພິ່ນສູບຢາ ສູບເບິ່ງດູ ກຸຍໆ ເບິ່ງດູ ນັ້ນເດ. ຄັກເລີຍເຈົ້າເອີຍ. ແຂງແຮງອີກເນາະ ຮອດຍາມໄຮ່ເພິ່ນເຮັດໄຮ່ ຍາມເຮັດສວນເພິ່ນເຮັດສວນ. ໄປກັນເລີຍຜົວເຈົ້ານະ? ຜົວໄປກັນເລີຍແຫຼະ. ໄປທາງເລີ ໄປຊອກກິນ ຊອກກິນ ຊອກກິນ ຊອກກິນ. ໄດ້ຈັກເປົາເຈົ້າປີນີ້ເຂົ້ານະ? ໂອ້ ໄດ້ສອງສາມເປົາ ກິນໝົດແລ້ວ. ອ້າວ ເອະເລີຍ ເຮັດນ້ອຍວ່າມັນບໍ່ງາມວ່າ. ເວົ້າ ເຮັດນ້ອຍໜຶ່ງ ບໍ່ໄດ້ເຮັດຫຼາຍ ເຮັດນ້ອຍໜຶ່ງ. ງົວຕົວກິນໝົດ. ເພິ່ນອາໄສເຮັດມັນຕົ້ນເນາະ ມັນຕົ້ນຊື້ກິນຫັ້ນນະ ຢູ່ພີ້ເຂົາເຮັດມັນຕົ້ນເຂົາວ່າເດ້. ນີ້ເດ້ເນາະ ຜູ້ນີ້ລະເພິ່ນຢູ່ເຮືອນນີ້ເດີ ຜູ້ນີ້ເດີ ເດ້ ເຮືອນເພິ່ນຫຼັງນີ້ເດ້ ເຮືອນເພິ່ນນະເນາະ. ເພິ່ນຢູ່ນີ້ ເພິ່ນຫາກອອກມານີ້ຕະກີ້ນີ້ໄດ໋ເນາະ. ແມ່ນລະ. ໂອ້ຍ ອັນນີ້ມີລູກມີຫຼານເຕັມເລີຍເຈົ້າເອີຍ ຄັກແທ້ໆເດ້ ບ້ານເມືອງເຮົາເນາະ. ນີ້ ເຮືອນຊານບ້ານຊ່ອງຂອງເພິ່ນ. ຄຳພຸດກໍມາຢ້ຽມຢາມຖາມຂ່າວ ບໍ່ແມ່ນງ່າຍ ອອກມາແຕ່ວຽງທອງນ້ຳຢາງມານີ້ເກືອບ 100 ກວ່າກິໂລແມັດເນາະ ມາຢ້ຽມຢາມຖາມຂ່າວເຮືອນຊານເພິ່ນ. ບາງເຮືອນເພິ່ນກໍເຮັດເປັນໃໝ່ແລ້ວ ບາງເຮືອນນະ ບາງເຮືອນເພິ່ນກໍຍັງເຮັດແບບນີ້ຢູ່ເນາະ. ເຮັດໃໝ່ຢູ່ເນາະ ຫຼາຍທີ່ຫຼາຍບ່ອນ ເຫັນບໍ່? ໃຫ້ເບິ່ງເຮືອນຊານບ້ານຊ່ອງຂອງເພິ່ນ ຄັກເນາະ. ອັນນີ້ ນີ້ເນາະ ເຮືອນຊານບ້ານຊ່ອງເພິ່ນມີເນາະ ນີ້ເຮືອນເພິ່ນເນາະ. ຫັ້ນ ມີສຽງລຳ. ກິນເຂົ້າແລ້ວຫວາ? ມາ ມາ ເອີຍ ເອີຍ ຢ່າ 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 ໄລ່ມາແມ່ ມາ ບໍ່ໄດ້ໄປໃຫ້. ໂອ້ຍ ແລ້ວລະເນາະ ບໍ່ມີແຂ້ວເນື້ອ. ເຮີ້ຍ ໂອ້ ຂ້າງໃນໄລ່ໃຫ້ໄດ້ໄໝ? ໂອ້ ດີໄດ້ຍ້ອນແຕ່ຫົວໜ້າເຜົ່າເພິ່ນມາຊ່ອຍ. ປ້າ ຂາສັ້ນຍົກໆເລີຍ ເຫັນບໍ່? ປ້າ ໂທ້ ໝາໄລ່. ເປັນຈັ່ງໃດ ຂ້ອຍບໍ່ເຄີຍກິນໝາຈັກເທື່ອ ແຕ່ເກີດມາ ໝາກໍຍັງມາໄລ່ຂ້ອຍບາດນີ້. ນີ້ ມາຢ້ຽມຢາມເຂົາໝົດແລ້ວເນາະ. ນີ້ເມຍເພິ່ນ ກິນເຂົ້າ ເອົາເຊີນແຊບ. ໂອ້ຍ ກິນເຂົ້າກັບອະເລີ ກິນຢາແລ້ວຫວາ? ຢາແລ້ວ ນີ້ ກິນເຂົ້າແລ້ວເນາະ ຢາແລ້ວນີ້. ມີຕົວແມວຕົວໝາ ຢ່າມາກັດດຽວໄລ ເນາະ. ຢູ່ງ່າຍກິນງ່າຍຕິເຈົ້າເອີຍ. ສ່ຳນີ້ແຫຼະຊີວິດຄົນເຮົາ. ເຫັນບໍ່? ນັ້ນກໍເຮືອນເປັນແນວນີ້. ນີ້ກໍເລີຍເຮັດເຮືອນງາມ ຂ້ອຍບໍ່ທັນໄດ້ມາເຫັນ ຫາກເຫັນນີ້ເນາະ. ເຮັດເຮືອນຫຼັງຫັ້ນ ເຮັດເຫິງແລ້ວຫວາ? ຫຼັງເຮືອນເຈົ້າແລ້ວຫວາ ອັນເທິງນີ້ ຍັງກໍ ແຕ່ວ່າເພິ່ນມາຢູ່ເຮືອນຄົວ. ຄັກຂະໜາດນີ້. ເປັນກັບປາລູກປາຫຼານ. ອໍ ຫົວໃຈຍັງສັ່ນຢູ່ ຕົວໝາຫ້ຳກັດກິນເຈົ້າ. ນີ້ ດີແຕ່ວ່າອັນຫົວໜ້າເຜົ່າເຮົານີ້ມາໄລ່ເອົາໃຫ້ນີ້ນະເນາະ. ລູກເຂີຍບໍ່ຫັ້ນນະ ລູກເຂີຍບໍ່? ເອີ ລູກເຂີຍ. ກໍເລີຍເບິ່ງເປັນຈັ່ງໃດ? ເບິ່ງມືເພິ່ນເຈັບເພິ່ນວ່ານະ. ກໍໄດ້ເບິ່ງ ຫຼຸດໂບກນະ. ອັນຢູ່ໆລະເຈົ້າບໍ່ໄດ້ລົມຕິ? ເຈົ້າບໍ່ໄດ້ລົມຕິ? ບໍ່ໄດ້ລົມ. ຢູ່ໆລະເຈັບຂຶ້ນມາ. ເຈົ້າ. ໂອ້ ອັນເຈົ້າສັງເກດເບິ່ງວ່າເຈົ້າກິນຫຍັງຜິດບໍ່? ຄືວ່າກິນເອົາເລີຜິດອະ ບໍ່ຜິດເອົາເລີບໍ່? ບໍ່ມີເລີຜິດ. ແບບວ່າເຮົາກິນເລີແລ້ວມັນເຈັບຂຶ້ນມານະ ຄັນເຈັບຫັ້ນຢ້ານເປັນປະດົງນະ. ມີແຕ່ຂ້ອຍໄປປ່າ ມາແລ້ວມັນເຄີຂຶ້ນຢູ່ບ່ອນນີ້. ໂອ້ ນະຫັ້ນວ່າ. ໄປເອົາກັນເຜິ້ງເດ້ ກັນເຜິ້ງນະ. ຫ້ວຍ ບໍ່ແມ່ນອັນເຜິ້ງຕໍ່ບໍ່ເນາະ. ອັນນີ້ ອັນນີ້ຖືວ່າເມຍຂອງຜູ້ນີ້ ອັນນີ້ເນາະ ເມຍຂອງອ້າຍແມ່ທອງນີ້ເນາະ. ອັນນີ້ຖືວ່າເປັນຄອບຄົວຂອງເພິ່ນ. ອັນນີ້ເພິ່ນກໍໄດ້ ເພິ່ນວ່າມັນເຈັບແຂນ ເພິ່ນວ່າມາເບິ່ງ. ມື້ນີ້ບໍ່ໄດ້ໄປກັນແລ້ວບໍ່ມື້ນີ້ນະ? ບໍ່ໄດ້ໄປ ເນາະ. ເອົາ ເຈົ້າເອີຍ ແບບນີ້ແຫຼະ ຄືວ່າເຮົາຢູ່ງ່າຍກິນງ່າຍເນາະ. ອັນນີ້ລູກຫັ້ນຕິນີ້ ລູກເຈົ້າຕິນາງ ອັນນີ້ແມ່ນບໍ່? ແລ້ວຜູ້ໜຶ່ງ ຜູ້ຍິງຜູ້ໜຶ່ງເນາະ ຜູ້ຍິງເອົາຜົວແລ້ວຜູ້ຍິງຫັ້ນນະ. ຫາກະເອົານີ້ວະ ເອົາຜົວຫາກະເອົານີ້ວະ. ເຮົາໄປຢູ່ນຳຢາງ ໄປຢູ່ນຳຢາງ ໄປໂຮງໝໍເຮີງມາ ໂຊຊາໂຊຊາຍ. ເພີໄປຢູ່ນຳຢາງ ເພີໄປຢູ່ນຳຢາງ ໄປຢູ່ນຳຢາງ. ລູກອີນາງນະ ຂ້ອຍ ໄປຢູ່ອີເລີນຳຢາງ ໄປເລີຍ. ກະຈອມເອົາມັນໄປໂຮງໝໍເດ້. ໂອ້ຍ ກະໄປບຶດດຽວໜຶ່ງ ສອງສາມມື້ໜຶ່ງ. ໄປມາເປັນໂຊ ໄປສວນເປັນໂຊເລີຍ. ໂອ້ ນະຫັ້ນລະວ່າໄປຢູ່ໃນເມືອງເນາະ ໄປຢູ່ໃນເມືອງນະ ເປັນຫັ້ນລະບໍ່? ໂອ້ ເຈົ້າເອີຍເນາະ. ບໍ່ໄດ້ຢູ່ເຮືອນເຕີມີກໍເນາະ. ອ້າວ ພີ່ນ້ອງເບິ່ງນີ້ ເຂົາຢູ່ແບບງ່າຍ ກິນງ່າຍ ກິນແບບບ້ານນາບ້ານນອກເຮົາ. ຫາກິນຫັ້ນ ເພິ່ນກໍມີຕົ້ນໝາກມ່ວງໝາກໝີ່ນີ້ເນາະ. ເບິ່ງ ເບິ່ງ ນີ້ ເຮືອນຊານບ້ານຊ່ອງເພິ່ນເນາະ ຊານບ້ານຊ່ອງເພິ່ນ. ເພິ່ນຢູ່ແບບນີ້ເດ້ ເຈົ້າວ່າຢູ່ງ່າຍໆ ກິນງ່າຍໆ ແທ້ໆເດ້ເນາະ. ນີ້ ຖືວ່າມີເຮືອນ ແຕ່ເປັນເຮືອນຫຼັງໜຶ່ງຂອງຜູ້ອື່ນ ແຕ່ເຮືອນຂອງເພິ່ນແທ້ໆ ສີ່ຄົນທີ່ເພິ່ນອາໄສຢູ່ສ່ຳນີ້ເດ້ເຈົ້າ. ສີ່ຄົນ ມີສອງຜົວເມຍຜູ້ເຖົ້າ ແລ້ວກະມີລູກແມ່ນ ລູກສາວ ລູກເຂີຍ ແລ້ວກະຍັງມີຫຼານພ້ອມ ເພິ່ນຢູ່ແບບນີ້ເນາະ. ນີ້ ຖືວ່າຫາຊົມໄດ້ຍາກ ຫາເບິ່ງໄດ້ຍາກເນາະ ແບບນີ້ນະ. ບ້ານເຮືອນແບບນີ້ນະ ມັນຢູ່ຕິດໆກັນເລີຍແບບນີ້ ຢູ່ແບບເປັນອັນເລີຍເນາະ. ອ້າວ ອັນນີ້ຖືວ່າອ້າຍແມ່ທອງເດີ ຢາກມາສຳພາດເພິ່ນວ່າ ເຈົ້າຄົນກະບ້ານເລີແທ້ຫວາເຈົ້ານະ? ຄົນບ້ານນີ້ເລີຍຫວາ ຫຼືວ່າຄົນຢູ່ກະເລີມາຫວາ? ຄົນລະບໍ່ ຄົນຢູ່ພຸ້ນເດ້. ເຂດນາແຈງເດ້. ບ້ານເລີເຂດນາແຈງຫັ້ນ. ໂຕບ້ານໄຮ່ຂ້າງນີ້ ບ້ານນັ້ນ. ຄືວ່າບໍ່ຍິນຊື່ນະ ບ້ານອາຫານເຈົ້ານີ້ ມັນເປັນຈັ່ງໃດ? ບໍ່ມີຊື່ນະ ລົງຢູ່ ເຂົາຍ້າຍແລ້ວເນາະ. ເຂົາຍ້າຍແລ້ວເນາະ. ລົງຢູ່ອັນນ້ຳສະງຸຍນີ້ນະ. ໂອ້ ມາຢູ່ນ້ຳສະງຸຍແລ້ວເນາະ. ໂອ້ ຄຳບູນານີ້ນະ. ຊອນນີ້ນັ້ນໝົດນະ. ເຈົ້າເອີຍ ຄັກແທ້ໆ ເຈົ້າເອີຍ ບ້ານເຂົານີ້ນະ ສະອາດສະອ້ານສົມຄວນ. ຢູ່ແບບປະຖົມປະຖານຄັກຫັ້ນເລີຍນີ້. ແຕ່ວ່າເຈົ້າໜີມາຢູ່ພີ້ຊື່ໆເນາະ. ໜີມາຢູ່ພີ້ເນາະ. ມານຳແມ່ມາຍນະ. ເມຍໄປກັນເລີຍ ເມຍມື້ນີ້. ໄປຄືນອື່ນນັ້ນເນາະ. ວ່າ ເອົາຟືນເນາະ. ຜົວເຈົ້າໄປກັນເລີຍ ຜົວເຈົ້າ. ຍັງນອນ. ໂອ້ ເພິ່ນນີ້ ເພິ່ນນີ້ ເພິ່ນກຳລັງແຕ່ງກິນນີ້. ຈັບມື ຕົວໜູ ຈັບຂຶ້ນເບິ່ງ ຈັບຂຶ້ນເບິ່ງໜູນະ. ຕົວໜູ ຫັ້ນເດ. ໜູເພິ່ນຊິເຮັດແກງໃສ່ຫົວຊານ ມັນກໍໝົດຫັ້ນແຫຼະ ແຊບອະເຈົ້າເອີຍ. ນ້ອງແມວກໍຖ້າກິນເຂົ້າຢູ່ນີ້ ນ້ອງແມວຫັ້ນເດ ເຫັນບໍ່? ບ່ອນນອນເພິ່ນເລີຍ ກັບທີ່ເລີຍ. ມັນອຸ່ນເດ້ ເຈົ້າ ກາງດຶກກາງຄືນມານອນແນວນີ້ແບບນີ້ເນາະ ອຸ່ນຂະໜາດເລີຍ. ເພິ່ນນອນ ຜູ້ເຖົ້ານອນນະ. ເມຍນອນເກີນນອນເຕີງ. ມີແຕ່ເຖົ້າຂອງນອນຜູ້ດຽວທີ່ນີ້ເນາະ. ຄັກກ່ອນຫັ້ນ. ຝືດເດ້ ເປັນຝືດເນາະ. ເພິ່ນອັນ ເພິ່ນມັກເປັນຝືດເຈົ້າເອີຍ. ຝືດແລ້ວເພິ່ນກໍນອນຢູ່ນີ້ນີ້ ນອນຢູ່ນີ້ ເພິ່ນຈະມາໜຶ້ງເຂົ້າໜຶ້ງນ້ຳນີ້ ມັນກໍອຸ່ນແລ້ວເຮີ້ຍ ມັນບໍ່ເຢັນນະເນາະ. ອັນບໍ່ນີ້ ໂອ້ຍ ເຫັນບໍ່ ມີໝາກອຶກໝາກຫຍັງອີກ ບືດອັນກິນວ່າຊະໄປ. ເຮືອນຫຼັງນ້ອຍແຕ່ບືດອັນກິນ. ເຮືອນເພິ່ນຄັກຂະໜາດເລີຍ. ອັນນີ້ ເປັນເຮືອນນ້ອຍ ເນາະ ເຮືອນນ້ອຍແຕ່ວ່າຫາກິນສຳບາຍເນາະ. ອັນນີ້ ອັນນີ້ຖືວ່າທ່ານໄມ້ທອງເນາະ ຖືວ່າເພິ່ນແຕ່ຕະກີ້ມັນກໍຢູ່ນ້ຳສະໂງຍ ຢູ່ອັນໄຊຈຳພອນພຸ້ນເນາະ. ແຕ່ມາຢູ່ນີ້ ໄດ້ຈັກຄົນນະລູກເຈົ້າ ມີຈັກຄົນລູກເຈົ້າວະ? ໄດ້ຜູ້ດຽວ ອີນາງເລີຍວະ? ໄດ້ຜູ້ດຽວນະ. ບໍ່ມີລູກຊາຍເລີຍ ມີຜູ້ດຽວນີ້ເນາະ. ບໍ່ມີ. ຕັ້ງ ຕັງບໍ່ເອົາວ່າ ຫຼືບໍ່ມີ? ໂຕບໍ່ມີ ໂຕບໍ່ມີເນາະ. ໄດ້ຜູ້ດຽວເນາະ. ໂອ້ ໄດ້ຜູ້ດຽວ. ໄດ້ຜູ້ດຽວ. ລູກອີນາງໄປກໍ ລູກອີນາງຄືວ່າຂ້ອຍເປັນສາວອີກໜຶ່ງໄປກໍແລ້ວ. ຈອໄປເຮັດເຮືອນນັ້ນຢູ່ນີ້. ໄປເຮັດເຮືອນ. ເອີ. ອ້າວ ຜູ້ຍິງຫັ້ນນະ. ເອີ. ມັນເອົາຜົວແລ້ວຫວາ? ເອີ. ເອົາຜົວແລ້ວ. ເອົາກໍ ຈະເອົາອັນທ່ານໄປເຮັດເລີຍ ຍັງພຸ້ນ ມາຈາກເຮັດນັ້ນນະ. ໄທບ້ານ ໄທດຽວເຮົາວ່າໄທລາວກາງເຮົາບໍ? ພຸ້ນແຫຼະ ເນາະ. ໂອ້ ເຫັນບໍ່ ເພິ່ນກໍຖືວ່າໄດ້ລູກສາວແລ້ວກໍໄດ້ຫຼານ ແລ້ວກໍໄດ້ຜົວແລ້ວເນາະ ລູກຫຼານຫັ້ນເນາະ. ກິນດອງກິນເລີ ຮອດຂ້ອຍນຳເດີ. ໂອ້ຍ ຮອດກ່ອນ. ຄັນມາກິນຢູ່ນີ້ບໍ? ຄັນກິນຢູ່ ກິນຢູ່ນີ້ບໍ ກິນດອງອະ? ເອີ ກໍກິນຢູ່ນີ້ກ່ອນ. ເອີ ບອກເຮີບໍ່ທ້າວໂທເອົາຂ້ອຍນຳເດີ. ເອີ ບອກຂ້ອຍເດີ. ເລີ ຄັນເຮັດ ຄັນບໍ່ບອກໝູ່ເລີ ຄັນຈະປະ. ເອີ ເອີ ຄັນວ່າເຂົາມາເຮັດດອງຢູ່ແລ້ວ ໂທຫາຂ້ອຍເດີ ຂ້ອຍຊິມາກິນດອງນຳເດີ. ເອີ ເຮືອນຊານບ້ານຊ່ອງເພິ່ນຢູ່ນີ້ເນາະ. ບໍ່ເຈົ້າ ໝູ່ເລີກັນຈະເຮັດ. ເອີ ເອີ ເດີ ຮອດຂ້ອຍນຳເດີ ຂ້ອຍຈັ່ງມາກິນດອງເດີ. ຂ້ອຍຈັ່ງມາ ຄັນແນມໂທບອກ ຄືບໍ່ທ້າວໂທຫາຂ້ອຍ. ເອີ. ໂທກໍສອງສາມມື້ໄດ້ ເຮັດໄດ້ວ່າບອກປຶບ ແລ້ວແມ່ນມື້ນີ້ເລີຍ ມັນຍັງບໍ່ທັນ. ເອົາ ກໍໂທເຜື່ອເລີຍລະ. ເອີ ເອີ ເນີ ນັ້ນລະຊັ້ນນະ. ອ້າວ ຫຼັງນີ້ອີກແລ້ວ. ສະບາຍດີ ຄຳພິດເອີຍ ມີຄົນຢູ່ເຮືອນບໍ່? ເອີ ພໍ່ເຈົ້ານອນຢູ່ຫວາ? ໂອ້ ແມ່ໄປກໍເລີຍແມ່ອະ ວ່າ ເອີ ພໍ່ຍັງນອນຢູ່ເນາະ ພໍ່ເນາະ. ເອີ ຖ່າຍຮູບນຳເດ້ ຄົນງາມ. ໂອ້ຍ ບໍ່ໄດ້ມາເຫັນເປັນປີແລ້ວເຈົ້າເອີຍ ມາເຫັນກໍແມ່ນຖືວ່າພັດທະນາ ສາວຂໍດີກໍຖືວ່າຫຸ່ນດີມາ ຄືວ່າແຕ່ກີ້ຈຸຕຸ້ຍໄດ້ກີ້ເນາະ ມັນເນາະ ຈະນີ້ຄືວ່າຈ່ອຍລົງວ່າ. ໂອ້ ບໍ່ແມ່ນກະປາກອນຫວາ? ສົງໄສກະປາກອນແລ້ວດຽວນີ້ເນາະ. ນີ້ ປາກອນ. ໂອ້ ສະອອນເພິ່ນເດ້ ບໍ່ໄດ້ໄປທາງເລີ ຢູ່ເຮືອນຢູ່ຊານ ມ່ວນຊື່ນ. ມ່ວນຊື່ນກໍ ບໍ່ແມ່ນເດັກນ້ອຍນີ້ ເດັກນ້ອຍເຕັມນີ້ເນາະ. ເອີ ນີ້ ບໍ່ໄດ້ມາເຫັນເປັນປີແລ້ວ ມາຮອດນີ້ເພິ່ນກໍມີລູກມີເຕົ້າເຕັມ. ນີ້ ນີ້ ອັນນີ້ບ້ານກົກກ້ຽງຊຽງແມນເດີ ກ້ຽງຊຽງແມນ. ເຕັມບ້ານເຕັມເມືອງ. ເອີ ເຕັມບ້ານເຕັມເມືອງ. ເພິ່ນແລ້ວແລ້ວໄຮ່ນາ ໄດ້ຈັກເປົາປີນີ້ເຂົ້າເຈົ້າອະ ໄດ້ຈັກເປົາ? ບອກຂ້ອຍໄດ້ແມ່ ຂ້ອຍບໍ່ກິນນຳດອກ. ບອກ ໄດ້ຈັກເປົາ ກິນໝົດ ໄດ້ຫຍັງແຕ່ ແມ່ນກິນໝົດເດີ ຫາກັບແລ້ວບໍ່ຮອດເດືອນເນາະ ມາກິນໝົດແລ້ວກໍແລ້ວເນາະ. ໄດ້ຈັກເປົາເຈົ້ານະ? ກິນໝົດແລ້ວ. ຂໍໄດ້ເປົາໜຶ່ງແມ່. ບໍ່ໄດ້ນັບ. ຂໍໄດ້ແມ່ ຈັກ 2-3 ໂລແມ່ ເຫັນວ່າມີເຂົ້າກິນແລ້ວກໍໄດ້ອະ. ບໍ່ໄດ້ນັບໄດ້ອ່ານເລີຍ. ໂອ້ ຄັກເລີຍເຈົ້າເອີຍເນາະ ບ້ານເຮືອນເຂົາຖືວ່າໂລ່ງແຈ້ງສະຫວ່າງດີຂະໜາດ. ໂອ້ຍ ເຫັນບໍ່? ເຕີ ຢ່າລືມມາຢ້ຽມຢາມຖາມຂ່າວເດີ. ໄປກັບເລີຜົວເຈົ້າອະ? ນອນ. ຜົວໄປໃສ? ນອນ. ບາຍ. ເຊັກຊີຂະໜາດ ເພິ່ນໂຊໃສ່ບື. ອ້າວ ໂຊໃສ່ບືເບິ່ງ. ກໍເປັນແທ້ເນາະ ເພິ່ນເວົ້າຕົວະເນາະ ໂຊໃສ່ບືແທ້ ກໍເຊັກຊີເບິ່ງເລີຍ. ອ້າວ ສາວຫັ້ນກະເພິ່ນກຳລັງຈະໄປສວນໄປໄຮ່ເນາະ. ເອົາ ມາເບິ່ງພີ່ນ້ອງເອີຍ ບ້ານເຮືອນເຮົາເດີ. ເອົາ ມາເບິ່ງ ມາເບິ່ງ.